ບັນດາທ່ານທີ່ນັບຖື ເຈົ້າ ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງເນາະ ທີ່ໄດ້ເຂົ້າຮ່ວມບຸນກອງເຂົ້າຫອມເມືອງສັງທອງ ເຊິ່ງປີນີ້ກໍຈັດເປັນຄັ້ງທີແປດເນາະ. ສຳລັບຄວາມໝາຍຄວາມສຳຄັນຂອງການຈັດບຸນກອງເຂົ້າຫອມສັງທອງໃນຄັ້ງນີ້ ແມ່ນເພື່ອສະແດງເຖິງການອະນຸລັກປົກປັກຮັກສາວັດທະນະທຳ ຮີດຄອງປະເພນີຂອງຊາວລາວ ກໍຄືຊາວນະຄອນຫຼວງ ຊາວເມືອງສັງທອງຂອງພວກເຮົາ, ໂດຍສະເພາະແມ່ນສະແດງໃຫ້ເຫັນເຖິງການອະນຸລັກວັດທະນະທຳອັນດີງາມ, ການຮູ້ບຸນຄຸນເນາະ ເຖິງບັນພະບຸລຸດທີ່ນຳພາພວກເຮົາທຳມາຫາກິນ, ໂດຍສະເພາະແມ່ນການສະແດງເຖິງການຮູ້ບຸນຄຸນຄຸນເຂົ້າເນາະ. ເຊິ່ງພາຍຫຼັງການເກັບກ່ຽວເປັນທີ່ຮຽບຮ້ອຍແລ້ວ, ພວກເຮົາກໍຈະນຳເອົາເຂົ້າຫັ້ນກັບຄືນມາເຂົ້າເລົ້າເຂົ້າເຍຍ, ເອີ້ນວ່າເປັນບຸນປະເພນີປະຕິບັດອັນໜຶ່ງ ເພື່ອສະແດງເຖິງການເຄົາລົບນັບຖື ແລະ ການຮູ້ບຸນຄຸນກ່ຽວກັບບຸນຄຸນເຂົ້າ. ແລະ ສຳລັບກິດຈະກຳທີ່ຈັດຢູ່ໃນໄລຍະນີ້ ແມ່ນພວກເຮົາຈັດຢູ່ໃນລະຫວ່າງວັນທີ 16 ຫາວັນທີ 18 ເນາະ, ໝາຍຄວາມວ່າມື້ນີ້ເປັນພິທີເປີດງານເນາະ ແລະ ກໍມີຫຼາຍໆກິດຈະກຳເນາະ ແລະ ມື້ອື່ນກໍຈະມີອີກຫຼາຍກິດຈະກຳ ເປັນຕົ້ນແມ່ນກິດຈະກຳປະກວດນາງສາວເຂົ້າຫອມສັງທອງເນາະ ແລະ ກໍຈະມີຄາລາວານລົດຖີບມາຈາກຕົວເມືອງນະຄອນຫຼວງວຽງຈັນ ເພື່ອເຂົ້າສູ່ເມືອງສັງທອງ ດິນແດນວີລະຊົນ ແລະ ຕອນຄ່ຳກໍຈະມີການຄົບງັນຕາມຮີດຄອງປະເພນີເນາະ ແລະ ມື້ວັນອາທິດວັນທີ 18 ແມ່ນພິທີໃສ່ບາດ ເຊິ່ງສະແດງເຖິງວັດທະນະທຳປະເພນີອັນດີງາມຂອງຊາວນະຄອນຫຼວງ ກໍຄືຊາວເມືອງສັງທອງຂອງພວກເຮົາ. ໃນໂອກາດເປັນບຸນປະເພນີ ແລະ ບຸນກອງເຂົ້າຫອມສັງທອງນີ້, ຂ້າພະເຈົ້າຂໍເຊີນຊວນບັນດາທ່ານ ການນຳພາກລັດ, ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ມາທ່ຽວຊົມບຸນກອງເຂົ້າຫອມຢູ່ເມືອງສັງທອງເນາະ, ເຊິ່ງພວກເຮົາຈະຈັດຢ່າງຄຶກຄື້ນຍິ່ງໃຫຍ່, ເຊິ່ງຈະຈັດເຕັມທັງໝົດແມ່ນ 3 ວັນເຈົ້າ. ແລະ